ສະບາຍດີ ສະບາຍດີພໍ່ແມ່ພີ່ນ້ອງນະ. ມື້ນີ້ບ່າວພອນມາຫຼິ້ນຢູ່ຮ້ານຂາຍເຄື່ອງ ຢູ່ອີ່ຫຍັງລະວະ ຢູ່ກອກໆນີ້ ເພິ່ນວ່າຢູ່ກອກໆ ບ່ອນເພິ່ນເປີດໃໝ່ ຢູ່ວຽງຈັນນີ້ແຫຼະ. ເອົາເນາະ ໄປຄັນເບິ່ງເປັນຈັ່ງໃດລະ ຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເດີ ພໍ່ແມ່ພີ່ນ້ອງເດີ. ເອົາເນາະ ອັນນີ້ຄືຢູ່ໃນຫ້າງເພິ່ນເນາະ. ໂອ້ຍ ມີຜູ້ເສບຜູ້ສາວມາຍ່າງຫຼິ້ນ ໂອ້ຍ ເປັນຕາມ່ວນຂະໜາດ. ໂອ້ ຜູ້ສາວ ຜູ້ສາວ ເປົ້າ ຈັບແກ້ມແດ່ເດີ ເປົ້າ ຢາກຫອມແກ້ມຈັກບາດນຳ ແຕ່ວ່າອາຍເຂົານະ. ເດ້ ຜູ້ສາວ ຜູ້ສາວ ໂອ້ ຜູ້ບ່າວຜູ້ສາວຫຼາຍ. ໂອ້ ເອົາເນາະ ຫຼັງຈາກນັ້ນເຮົາກະລົງຄັນໄດເລື່ອນ. ໂອ້ ບ່າວພອນບໍ່ເຄີຍລົງຈັກເທື່ອ ຄັນໄດເລື່ອນ ເພິ່ນວ່າ. ໂອ້ ຕາຍໆ ລົງຄັນໄດເລື່ອນ. ໂອ້ ຍ່າງນີ້ ຍ່າງນີ້ແມ່ ຊຸມເຈົ້າຫັ້ນ ຍ່າງ ລົງຄັນໄດຕ້ອງຍ່າງແຫຼະ. ອັນນີ້ແຫຼະ ພະລາດມັນຂຶ້ນໄປຢືນຊື່ໆ. ໂອ້ ພວກໝູ່ມ່ວງເຫັນແລ້ວພາກັນມາຊ່ວຍ ຈົມເອົາລາວລຸກຂຶ້ນຢືນໄດ້ວ່ອງໄວ. ອັນນີ້ຄືປະທ້ວງ ປ.2 ນະ. ຍ່າງນະແມ່ ເຈົ້ານະ ຂຶ້ນຄັນໄດລົງຄັນໄດຫາ ບາຍບາຍອີກພຸ້ນນະ. ເອົາ ທາງໜ້າກໍມີຜູ້ເສບຜູ້ສາວ ປໍ ອາມິນາໂຕ ອາມິນາໂຕ ອາມິນາ ໂອ້ ອາຍເດ້. ໂອ້ຍ ຜູ້ເສບຜູ້ສາວ ພີ່ນ້ອງເອີຍ. ອັນນີ້ກໍລົງລິບເດີພີ່ນ້ອງເດີ. ລົງລິບໄປ. ໂອ້ ໜີບຕີນ ໜີບຕີນ ໜີບຕີນ. ໂອ້ຍ ເກືອບໜີບ. ໂອ້ ບໍ່ເຄີຍມາຫຼິ້ນບ່ອນຫຼູຫຼາຈັ່ງຊີ້ຈັກເທື່ອ. ອີກຢ່າງບ່າວພອນກໍບໍ່ມັກ. ເອົາເນາະ ພວກເຮົາກະເບິ່ງໄປ ຍ່າງໄປເບິ່ງໄປ. ໂອ້ ເຫັນແວ່ນຢູ່ເທິງ ຖ່າຍແວ່ນ. ເຫັນຂ້ອຍບໍ່ ເຫັນຂ້ອຍບໍ່ ເຫັນບ່າວພອນບໍ່? ໂອ້ຍ ຄົນບ້ານນອກເຂົ້າໄປໃນເມືອງ. ໂອ້ ຜູ້ສາວກອງກົ້ນ. ເອົານະ ຫຼັງຈາກນັ້ນມາຮອດພີ້ ໂອ້ ເຫັນໝາ ໂອ້ ໝາ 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 ໂອ້ ໝາໂຕບັກໃຫຍ່. ເບິ່ງໄປເບິ່ງມາເປັນ ໂອ້ ເປັນຫຸ່ນຊື່ໆ. ເນາະ ເນາະ ເນາະ. ເອົາເນາະ ຫຼັງຈາກນັ້ນກໍເຫັນສາວອະນາໄມ ເປົ້າ ປິ່ນອ້ອມໄປອ້ອມມາຢູ່ ເປົ້າ ບັກງາມໆ ເປົ້າ ປາທິໂທ ປາທິໂທ. ເອົາເນາະ ຫຼັງຈາກນັ້ນເບິ່ງໝາແລ້ວແລ້ວ ເຮົາເຫັນແນວກິນ ໂອ້ ໄປຊອກແນວກິນກ່ອນ ກິນເຂົ້າຈີ່ຈັກໜ້ອຍໜຶ່ງກ່ອນ ບ່າວພອນວ່າຈັ່ງຊີ້. ຍ່າງໄປ ຍ່າງໄປເບິ່ງແນວກິນ ໂອ້ ແນວກິນ ກໍມີແຕ່ໂຕລາຄາບັກແພງໆ 2-3 ແສນ. ໂອ້ ບ່າວພອນບໍ່ມີເງິນ ບ່າວພອນ. ປາທິໂທ ບ່ອນນັ່ງກິນກະຫຼູຂະໜາດ. ບ່າວພອນຄົນບ້ານນອກບໍ່ເຄີຍກິນ ບໍ່ເຄີຍເຮັດ ບໍ່ເຄີຍກິນຈັກເທື່ອ ຈັ່ງຊີ້ ວ່າຢາກກິນລອງເບິ່ງລາຄາ. ໂອ້ ໂຕໃດກໍ 2 ແສນ 3 ແສນ. ໂອ້ ໂອ້ ບ່າວພອນບໍ່ກ້າກິນຕິບໍ. ເບິ່ງລາຄາມັນ ເປັນຕາແຊບຂະໜາດເລີຍ ແຕ່ວ່າເຮົາບໍ່ມີປັນຍາກິນ ໂຕແພງໂພດ. ໂອ້ ປາທິໂທ ໂຕໃດກໍເປັນຕາແຊບ ເປັນຕານົວແທ້. ບ່າວພອນຢາກກິນຢູ່ ບ່າວພອນຫາ ແຕ່ວ່າບໍ່ມີເງິນຊື້. ໂຕໃດກໍໂຕບັກແພງໆ ເບິ່ງແມ ອາຫານ ຈັກບໍ່ຮູ້ ບໍ່ຈັກອາຫານອີ່ຫຍັງ ເຂົາເອົາມາແຕ່ໃສ. ບ່າວພອນກໍຮູ້ແຕ່ໜໍ່ໄມ້ ໜໍ່ອີ່ຫຍັງຫາ ແຕ່ບໍ່ເຄີຍກິນຈັກເທື່ອ ບ່າວພອນ ອາຫານຈັ່ງຊີ້ຫາ. ເຂົາວ່າອາຫານຈາກປະເທດເກົາຫຼີ. ອາຫານຫຼູຫຼາຈັ່ງຊີ້. ເອົາ ຍ່າງຕໍ່ໄປ ຍ່າງຕໍ່ໄປນະ. ອັນນີ້ກໍເຂົ້າໄປຖາມເຂົາ ລາຄາເທົ່າໃດ ລາຄາເທົ່າໃດ ເຂົາວ່າ ຢ່າງລະແສນປາຍ 200,000. ໂອ້ ແພງ. ນີ້ໆໆໆ ນີ້ ຫາຂັ້ນໄດນີ້ກ່ອນ. ບໍ່ຂຶ້ນບໍ່ຂັ້ນໄດ? ຍ່າງຂຶ້ນຂັ້ນໄດເລື່ອນ. ໂອ້ ແມ່ຕູ້ນີ້ບໍ່ກ້າຂຶ້ນ. ໂອ້ ໄປກ່ອນ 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 ບໍ່ກ້າ. ຢ້ານລົ້ມ. ເນາະ ບ່າວພອນກໍທັງຢ້ານແດ່ ທັງກ້າແດ່ ເຮັດເປັນຄົນເກັ່ງ ຍ່າງຂຶ້ນໄປໂລດ ແຕ່ວ່າຂາສັ່ນແຍັກໆຢູ່. ແໝ ເປັນຕາມ່ວນແທ້. ເບິ່ງແມ ເຂົາຂຶ້ນ ຍ່າງຂຶ້ນ ເຂົາບໍ່ໄດ້ຍ່າງ ຂັ້ນໄດເລື່ອນ ເຂົາວ່າ ຂັ້ນໄດເລື່ອນ ໂອ້ໂຫ ຂັ້ນໄດເລື່ອນ ຂັ້ນໄດຂຶ້ນ. ທາງພີ້ກະຫາໝ່ອງກິນເຂົ້າ ໂຕໃດກໍມີໂຕ ມີແຕ່ໂຕບັກແພງໆ. ບ່າວພອນບໍ່ມີເງິນຈ່າຍ ຢູ່ນີ້ເບິ່ງລຸ່ມໆພຸ້ນແຫຼະ ຂຶ້ນຂັ້ນໄດແຫຼະ. ໂອ້ ເປັນຕາງາມເລີຍແທ້. ໂອ້ ມີຂັ້ນໄດອີກ ຂັ້ນໄດຍ່າງຂຶ້ນຍ່າງລົງ. ໂອ້ ມີລົດ ເອົາລົດຈັກຄັນມາຂັບບໍ່ ຈັກສອງສາມຄັນມາຂັບຫຼິ້ນເມືອບ້ານເຮົາຊະບໍ່. ທີ່ແທ້ລະບ່າວພອນກໍບໍ່ມີເງິນຊື້ ສ່ຳນີ້ ໄດ້ແຕ່ເບິ່ງຫັ້ນແຫຼະ ເບິ່ງລົດບັກງາມຢູ່ລຸ່ມພຸ້ນ. ໂອ້ຍ ເອົານີ້ໆໆ ບໍ່ຕ້ອງເບິ່ງຫຼາຍ ເຮົາບໍ່ມີເງິນ. ເອົາ ບ່າວພອນກໍຍ່າງໄປທາງໜ້າຕໍ່ ທາງໜ້າ. ຍ່າງເບິ່ງ ໂອ້ ແມ່ນຫຍັງອັນນີ້? ໂອ້ ເຂົາບີບອັນນັ້ນແລ້ວໄດ້ແນວກິນ. ບ່າວພອນເຮັດບໍ່ເປັນ ຍ່າງກາຍໂລດ. ໂອ້ ແຕ່ວ່າບ່າວພອນກໍຢາກກິນນ້ຳອັນນີ້ ແຕ່ວ່າເຮັດບໍ່ເປັນ ເຂົາບີບຕັກແຕັກຕັກແຕັກໜ້ອຍໜຶ່ງແລ້ວມັນລະອອກ ມັນລະມີ. ແຕ່ວ່າບ່າວພອນບໍ່ເຄີຍກິນ ເຮັດບໍ່ເປັນຊະໄປ. ຫຼັງຈາກນັ້ນເຮົາກະໄປຊອກແນວກິນທາງໃນເຮົາ ພວກເຂົ້າຈອກເຂົ້າຈີ່ ບໍ່ຄືເຂົ້າຈີ່ປາເຕ້ບ້ານພ້າວຕິ. ເອົາ ກະລອງກິນເບິ່ງ ແສນປາຍ 200,000 ກະລອງສັ່ງ ລອງກິນເບິ່ງ. ນີ້ຜູ້ຊາຍຜູ້ສາວ ມີແຕ່ຄົນຕ່າງປະເທດ ຄົນມີເງິນມີຄຳ ເຂົາໄປມາຫຼິ້ນຢູ່ນີ້ຮະ ເຂົາມາກິນເຂົ້າ. ໂອ້ ເຂົ້າໄປເລືອກ ເອົາ ເລືອກ ໂອ້ໂຫ ມີແຕ່ໂຕບັກແພງໆ ແສນປາຍ 300,000. ໂອ້ ເປັນຕາແຊບຂະໜາດ ແຕ່ວ່າບ່າວພອນບໍ່ມີເງິນ ຫາໂຕໄດ້ຖືກໆ. ໂຕນີ້ແຫຼະ ໂຕ 25,000 ນີ້ແຫຼະ ພໍດີຮະ ກ້ອນລະ 25,000. ບ່າວພອນກະກິນໂຕນີ້ແຫຼະ ໂຕທີ່ມັນບໍ່ແພງນີ້ແຫຼະ. ແພງຫຼາຍ ບໍ່ມີເງິນກິນ ເງິນບໍ່ພໍຊະໄປ. ບໍ່ແມ່ນບໍ່ມີເງິນ ມີຢູ່ສອງສາມພັນ. ຫຼັງຈາກນັ້ນກໍເອົາພະທາດມາໃສ່ແລ້ວ ຫາພະທາດມາກ່ອນ. ຢູ່ໃສເນາະ ພະທາດເພິ່ນເນາະ ຢູ່ໃສເນາະ ຢູ່ໃສເນາະ. ຢາກໃສ່ທາດກິນແບບຄົນໃນເມືອງຈັ່ງຊີ້ນະ ກິນໂຕ 25,000. ເອົາ ເຮົາຍັງບໍ່ທັນມີເງິນ. ໃນຄີບໄປໂຕໃດວະ ໂຕຄັກນະ. ໂອ້ ເອົາໂຕນີ້ ໂຕສອງຕ່ອນ 25,000 ມັນຊິໄດ້ກິນຫຼາຍ. ເອົາວ່າ ເຮົາກໍເວົ້າໄປຊັ້ນແຫຼະ ເພາະວ່າບໍ່ມີເງິນ. ຢາກກິນຫຼາຍ ຢາກກິນຫຼາຍ ແຕ່ວ່າເງິນບໍ່ພໍ ເງິນບໍ່ຫຼາຍ. ເປີດໂຕນີ້ອອກ ໂອ້ ກ້ອນລະ 25,000. ເອົາ ເອົາຈັກກ້ອນໜຶ່ງ ເອົາວ່າ. ໂອ້ຍ ເອົາຈັກກ້ອນໜຶ່ງຊະ. ເອົາແລ້ວ ບໍ່ແມ່ນລັກເດີ ບໍ່ກ້າລັກ. ຫຼັງຈາກນັ້ນກະໄປຈ່າຍເງິນ ໄປຈ່າຍເງິນທາງໜ້າ. ເຂົາວ່າ ບໍ່ເອົາເງິນສົດເດີ ບໍ່ເອົາເງິນສົດ. ພວກຜູ້ສາວເພິ່ນວ່າ ບໍ່ເອົາເງິນສົດ ເອົາແຕ່ເງິນສະແກນເອົາເດີ. ໂອ້ ບ່າວພອນອຸກໃຈ ຄົນບ້ານນອກ ຈັກມັນຊິເຮັດຈັ່ງໃດເນາະ ຊິເຮັດຈັ່ງໃດ ມີເງິນຈ່າຍໃຫ້ເຂົາ ເຂົາພັດບໍ່ເອົາເງິນສົດ. ບ່າວພອນພັດບໍ່ຈັກຊິໂອນຈັ່ງໃດ ໂທຫາໝູ່ ຢາກກິນອັນນັ້ນອັນນີ້ ເຮັດຈັ່ງໃດ? ຊື້ນຳຜູ້ສາວ ຜູ້ສາວລະບໍ່ເອົາເງິນສົດ ເອົາແຕ່ເງິນໃນບັນຊີ ເຂົາເວົ້າ. ໂອ້ ບັນຊີ ໂອ້ ຜູ້ສາວກໍບັກງາມ ກໍບໍ່ໃຫ້ຂ້ອຍຈ່າຍເງິນສົດນີ້ເນາະ ຜູ້ສາວເນາະ. ໂອ້ ເວົ້າຢອກຜູ້ສາວ ໂອ້ ມັກແຕ່ສົດເນາະ ຜູ້ສາວເນາະ. ມັກແຕ່ຂອງສົດໆ ເງິນກໍຢາກໄດ້ ຢາກໄດ້ເງິນໂອນ ບໍ່ຢາກເອົາຂອງສົດໆ ບໍ່ຢາກເອົາໂຕສົດເດີ ໂຕສົດມັນລຳບາກໂພດ. ນັບນັ້ນນັບນີ້ ເອົາເງິນໂອນສະແກນຕຶບ ບາດດຽວ 2 ວິແລ້ວ. ຈັ່ງຊັ້ນແຫຼະ ຄົນບ້ານນອກເນາະ ເກີດເຂົ້າໄປໃນເມືອງກໍປະມານນີ້. ໂອ້ ຈ່າຍ ເພິ່ນວ່າ ບອກວ່າ ອ້າຍຈ່າຍເງິນແລ້ວ ພຸ້ນ ໄປນັ່ງຢູ່ພຸ້ນຖ້າ ດຽວພວກເຮົາຊິໃຫ້ພະນັກງານໄປເສີບໃຫ້. ໂອ້ ອັນນີ້ກໍຖ່າຍໄປຫຼິ້ນແຫຼະ ຖ່າຍໄປຊີ້ແຫຼະ ເພື່ອຊິຢູ່ນັ້ນຖ້າຂອງກິນ ເຂົາຊິໄປເສີບໃຫ້ບໍ່? ເອົາບໍ່? ໂອ້ ອັນນີ້ຢາກກິນເດ້ ສະຕໍເບີຣີ ແມ່ ເອົາເງິນສົດ. ເອົາໜ້ອຍໜຶ່ງ ໜ້ອຍໜຶ່ງ. ຜູ້ສາວວ່າເອົາເງິນສົດ. ເປັນອອນລາຍ ອອນລາຍ ຍາກເງິນບັນຊີເລີຍ. ເອົາເນາະ ຫຼັງຈາກນັ້ນພວກເຮົາກະ ບ່າວພອນກໍມານັ່ງຖ້າ ເຂົາບອກມານັ່ງຖ້າ ແລ້ວເດັກເສີບຊິມາເສີບໃຫ້ກິນ. ກໍມານັ່ງຖ້າຢູ່ພີ້ແຫຼະ. ຫຼັງຈາກນັ້ນກໍນັ່ງ ປຶບ ມາ ຮອດແນວກິນແລ້ວເດ້. ໂອ້ ກິນກ່ອນເດີ ກິນກ່ອນເດີ ພີ່ນ້ອງ ແມ່ພີ່ນ້ອງເອີຍ. ໂອ້ ແຊບອີ່ຫຼີ. ໂອ້ ເຂົ້າຈີ່ປາເຕະ ໂອ້ ບໍ່ແມ່ນ ໂອ້ ຫວານໆ ນີ້ໜ້ອຍໜຶ່ງ. ໂອ້ ແຊບ ຄົນບ້ານນອກກິນເຂົ້າໃນເມືອງ. ໂອ້ຍ ບ່າວພອນເອີຍ ໂອ້ ຢາກກິນ ຢາກກິນຈັ່ງຊີ້ແຫຼະ ຄວາມຄິດນະ. ຢູ່ບ້ານບ່າວພອນມີແຕ່ກິນໜໍ່ ກິນໜໍ່ໄມ້ ກິນຜັກກິນຫຍ້າໄປຊັ້ນແຫຼະ. ມາໃນເມືອງແລ້ວໄດ້ກິນພວກຂະໜົມ ຂະໜົມຫວານໆ ຈັ່ງຊີ້. ໂອ້ ຖືກສະເປັກບ່າວພອນເລີຍ. ເບິ່ງ ເບິ່ງ ເປົາ ເປົາ ແຊບອີ່ຫຼີ. ເຂົາວ່າອາຫານກອກໆ ບໍ່ນະ. ເອົາເນາະ ຫຼັງຈາກນັ້ນໄປຟັງເບິ່ງບ່າວພອນຊິເວົ້າອີ່ຫຍັງ. ກິນບໍ່? ມັກອັນນີ້. ເອົາເນາະ ຫຼັງຈາກກິນແລ້ວແລ້ວ ພວກເຮົາກໍໄປເລາະຕໍ່ເນາະ ໄປເລາະເບິ່ງຂະໜົມ. ໂອ້ ທາງພີ້ຂະໜົມຖືກເວີຍ. ໂອ້ ຖືກ ເສຍດາຍບໍ່ໄດ້ມາກິນຢູ່ນີ້. ເອົາ ໄປກັນເດີສາວເດີ ໄປເລາະ ກັບເດີ ໄປເລາະຕໍ່ ໄປເລາະ. ໂອ້ຍ ສາວຢູ່ນັ້ນ ມີຜູ້ສາວ. ໂອ້ ຂຶ້ນມາ ຂຶ້ນມາ. ຄົນບ້ານນອກເຂົ້າໃນເມືອງຈັ່ງຊີ້ແຫຼະ ປະມານນີ້ແຫຼະ. ນະ ບໍ່ເຄີຍເຫັນຄົນຫຼາຍຈັກເທື່ອ. ໂອ້ຍ ເນາະ ເນາະ ເນາະ. ເອົາເນາະ ຫຼັງຈາກນັ້ນພວກເຮົາກໍໄປຖ່າຍຕໍ່. ໂອ້ ເຫັນແວ່ນທາງເທິງອີກ. ໂອ້ ຖ່າຍຮູບກ່ອນ ຖ່າຍຮູບ. ອາໂລ ອາໂລ ບ່າວພອນຢູ່ໃສ? ບ່າວພອນຄືບໍ່ເຫັນບ່າວພອນຜູ້ໃດເນາະ? ໂອ້ ປິ່ນໄປປິ່ນມາຊອກບ່າວພອນຢູ່ເທິງຫາ. ໂອ້ຍ ຊອກບ່າວພອນກໍບໍ່ເຫັນ. ໂອ້ ຄືວ່າມີແວ່ນຢູ່ເທິງ ຄືວ່າບໍ່ເຫັນຮູບບ່າວພອນຫວາ? ໂອ້ຍ ບໍ່ເຫັນລະຢ່າລະ. ຖ່າຍໄປທາງໜ້າເອົາ. ໂອ້ ປາດໂທ້ ຄົນລຽນຄິວ ລຽນຄິວ ຂຶ້ນຄັນໄດເລື່ອນ ຂັບລົດ ຂັບລົດໄຟ ບໍ່ແມ່ນລົດໄຟ ມີແຕ່ຄັນໄດເລື່ອນ. ເຂົາເອີ້ນວ່າຄັນໄດເລື່ອນ. ບ່າວພອນເຂົ້າໄປເດີ. ຂຶ້ນໄປ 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 ນີ້ ບ່າວພອນກໍຂຶ້ນໄປ. ບ່າວພອນແລ່ນແດ່ ແລ່ນແດ່. ໄປລະແມ່ສູ ໄປລະແມ່ ໄປລະແມ່. ໂອ້ຍ ຄືຊ້າແທ້. ນ້ອຍ ຄັນໄດລະໜີບຕີນລະພວກນີ້ຫາ. ໄປລະແມ່ ງ່າຍ. ໂອ້ ຂຶ້ນໄປຢືນຊື່ໆ ພວກນີ້ບໍ່ຍ່າງຂຶ້ນໄປ. ໂອ້ ບ້ານນອກຂະໜາດນີ້ຮະ. ຂຶ້ນຂະໜາດເລີຍ ຂຶ້ນໄປເລີຍນັ່ງ ບ່າວພອນຍ່າງ ໂອ້ ບ່າວພອນ. ຫຼັງຈາກນັ້ນກໍຈົບລົງໄປ ການທ່ຽວໃນມື້ນີ້ ເອົາ ຂອບໃຈເດີທາງ FC. ເອົາເນາະ ຫຼັງຈາກນັ້ນກໍຍັງບໍ່ແລ້ວ ຄິດວ່າແລ້ວ ແລ້ວຍັງບໍ່ແລ້ວເຊີຍ. ໂອ້ຍ ຊັ້ນເທິງມີດອກໄມ້ພ້ອມ ມີສວນ ມີສວນດອກໄມ້. ໂອ້ຍ ໄປ ລົດໄຟ ລົດໄຟ ກ່ອນ ໂອ້ ມີລົດໄຟ ມີລົດໄຟ ເດັກນ້ອຍຂຳ. ເບິ່ງແມ ບ່າວພອນບໍ່ເຄີຍເຫັນລົດໄຟ. ປ້າ ທີ່ໂຕມີລົດພ້ອມ. ຈັ່ງຊີ້ເນາະ ເພິ່ນເອີ້ນວ່າໃນເມືອງ.